ບໍລິສັດພອນທິບໂຮມເຊັນເຕີ ຮ່ວມນ້ຳໃຈຊ່ວຍເຫຼືອມອບກະເບື້ອງມຸງເຮືອນໃຫ້ຜູ້ປະສົບໄພພາຍຸໝາກເຫັບ. ບໍລິສັດພອນທິບໂຮມເຊັນເຕີ ໄດ້ສະແດງຄວາມຫ່ວງໃຍ ແລະ ແບ່ງເບົາຄວາມທຸກໂສກຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກເຫດການພາຍຸໝາກເຫັບຕົກ, ເຊິ່ງໄດ້ສ້າງຄວາມເສຍຫາຍໃຫ້ແກ່ເຮືອນຊານບ້ານຊ່ອງຂອງຊາວບ້ານເປັນຈຳນວນຫຼາຍ. ໃນການຊ່ວຍເຫຼືອຄັ້ງນີ້, ທາງບໍລິສັດພອນທິບໂຮມເຊັນເຕີ ໄດ້ນຳເອົາກະເບື້ອງມຸງເຮືອນ 4,000 ແຜ່ນ, ມູນຄ່າ 160 ລ້ານກີບ ໄປມອບໃຫ້ແກ່ຄອບຄົວທີ່ຖືກຜົນກະທົບ ເພື່ອເລັ່ງຟື້ນຟູ ແລະ ສ້ອມແຊມທີ່ພັກອາໄສໃຫ້ກັບມາຢູ່ໃນສະພາບປົກກະຕິໂດຍໄວ. ທ່ານ ພອນເພັງ ຈັນທະວົງ ປະທານບໍລິສັດພອນທິບໂຮມເຊັນເຕີ ໄດ້ສຳພາດຕໍ່ນັກຂ່າວໜັງສືພິມວຽງຈັນໃໝ່ ໃນວັນທີ 24 ມີນາ 2026 ໃຫ້ຮູ້ວ່າ ມື້ນີ້ກະໄດ້ມາມອບກະເບື້ອງຈຳນວນ 4,000 ແຜ່ນ ເປັນມູນຄ່າ 160 ລ້ານກີບ. ໃນນາມພອນທິບໂຮມເຊັນເຕີ ກະເຫັນຄວາມສຳຄັນຂອງສັງຄົມ ກະຄືດັ່ງທີ່ໄດ້ປະສົບໄພເນາະ. ສະນັ້ນເຮົາກະເລີຍວ່າເຫັນຄວາມສຳຄັນຂອງປະຊາຊົນຜູ້ທີ່ຖືກກະທົບໄພ. ສະນັ້ນທາງພວກເຮົາກະໄດ້ມາມອບກະເບື້ອງຈຳນວນດັ່ງກ່າວນີ້ໃຫ້ທາງບ້ານວຽງຄຳເຈົ້າ. ກະຕໍ່ໄປກະຄິດວ່າຖ້າຫາກວ່າທາງບ້ານໃດທີ່ຂາດເຂີນ ເຮົາກະຈະປະສານທາງບ້ານເມືອງເພິ່ນ ແລະກະພາກສ່ວນທີ່ກ່ຽວຂ້ອງ ເພື່ອຈະມາປະກອບສ່ວນຕື່ມອີກ. ສຳລັບຜູ້ປະສົບໄພ ຖ້າຫາກວ່າຄອບຄົວໃດທີ່ວ່າຂາດເຂີນແທ້ໆ ກະສາມາດຕິດຕໍ່ພົວພັນໄດ້ທາງບໍລິສັດຂອງພວກເຮົາ. ມີນະໂຍບາຍແນວໃດ? ກະອາດຈະມີສ່ວນລົດ ອາດຈະປະມານ 20-30% ຂອງມູນຄ່າສິນຄ້າ. ການຊ່ວຍເຫຼືອຄັ້ງນີ້ແມ່ນສ່ວນໜຶ່ງຂອງຄວາມຮັບຜິດຊອບຕໍ່ສັງຄົມທີ່ທາງບໍລິສັດໄດ້ຍຶດຖືມາຕະຫຼອດ ເພື່ອເປັນກຳລັງໃຈໃຫ້ພໍ່ແມ່ປະຊາຊົນຜ່ານພົ້ນວິກິດການນີ້ໄປດ້ວຍກັນ. ພ້ອມກັນນັ້ນ, ທາງບໍລິສັດຍັງໄດ້ເນັ້ນໜັກເຖິງການສະໜອງວັດສະດຸກໍ່ສ້າງທີ່ມີຄຸນນະພາບ ແລະ ໄດ້ມາດຕະຖານ ເພື່ອຮັບປະກັນຄວາມປອດໄພ ແລະ ຄວາມທົນທານໃຫ້ແກ່ເຮືອນຊານຂອງປະຊາຊົນໃນໄລຍະຍາວ. ໃນໂອກາດດຽວກັນນີ້, ທ່ານ ປຸກ ຕາມອງ ປະທານນັກທຸລະກິດໜຸ່ມເມືອງຈັນທະບູລີ ໄດ້ໃຫ້ສຳພາດກ່ຽວກັບການຊ່ວຍປຸກລະດົມບັນດາບໍລິສັດມາຊ່ວຍເຫຼືອປະຊາຊົນທີ່ຂາດເຂີນວ່າ ຄືພວກເຮົາໃນນາມທຸລະກິດນີ້ນະ ຄືພວກເຮົາກໍໄດ້ມີການສົມທົບບັນດາຫຼາຍໆຫົວໜ່ວຍທຸລະກິດເນາະ ຈະເປັນຫ້າງຮ້ານ ຈະເປັນບໍລິສັດ ຫຼືຈະເປັນຂະແໜງການຕ່າງໆ ທີ່ມີຈິດໃຈສັດທາຢາກຊ່ວຍປະຊາຊົນ. ໃນຄັ້ງນີ້ພວກເຮົາກໍມີການລະດົມເນາະ ຈະເປັນນັກທຸລະກິດທຸກຂະແໜງການເນາະ ພວກເຮົາກໍມີການລະດົມມາຫຼາຍພາກສ່ວນ ບາງພາກສ່ວນກໍລົງພື້ນທີ່ເອງເນາະ ຄືມາມອບເປັນທາງການ ແລ້ວກໍລົງພື້ນທີ່ໄປມອບເງິນ ຫຼື ວັດຖຸປັດໄຈໃຫ້ເຖິງມືປະຊາຊົນໂດຍຕົວຂອງນັກທຸລະກິດເອງ. ທີ່ມອບມານີ້ນີ້ກໍປະມານຢູ່ບໍ່ຕ່ຳກວ່າຫ້າຫົກບໍລິສັດແລ້ວເນາະ ທີ່ລົງພື້ນທີ່ເນາະ ລົງພື້ນທີ່ເອງເຈົ້າ. ຖ້າວ່າທຸກຍາກແທ້ໆ ທາງບໍລິສັດເພິ່ນກໍຊິຊ່ວຍເຫຼືອລ້າເນາະ ຄືດັ່ງທີ່ເພິ່ນມາມອບນີ້ປະມານ 14 ຫຼັງຄາເຮືອນທີ່ມີຄວາມເສຍຫາຍໜັກ ແລ້ວກໍເປັນຄອບຄົວທີ່ທຸກຍາກປະຈຳຢູ່ບ້ານວຽງຄຳນີ້ເນາະ. ເຈົ້າ. ແລະນອກຈາກນັ້ນຄືບ້ານອື່ນ ເຊັ່ນຈະບ້ານຈັນສະຫວ່າງ ຫຼືບ້ານອື່ນກໍແລ້ວແຕ່ເນາະ ທີ່ບ້ານໃກ້ຄຽງທີ່ມີຜົນກະທົບໜັກ ແລ້ວສາມາດປຶກສາ ຫຼື ພົວພັນທາງບໍລິສັດໄດ້ເນາະ ທາງເພິ່ນກໍຊິສະໜອງ.